ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ທະນານ້ອມພະຈອມໄຕອັນລ້ຳຄ່າ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍໂອກາດກ່າວທຳມະ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ. ຖາທະໂຕ ປຸນຍັງ ປະວັດຖະຕິ ສັນຍະມະໂຕ ເວຣັງ ນະ ຈີຍະຕິ ກຸສະໂລ ວາ ຈະຫາຕິ ປາປະກັງ ລາຄະໂທສະ ໂມຫັງ ຂະຍະປະລິນິບພຸໂຕ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີທີຄະນິກາຍມະຫາປະລິນິບພານະສູດ. ສັນຍະມະໂຕ ເວຣັງ ນະ ຈີຍະຕິ ກຸສະໂລ ວະ ຈະຫາຕິ ປາປະກັງ ລາຄະໂທສະ ໂມຫັງ ຂະຍາປະລິນິບພຸໂຕ ຫຼືບາງບ່ອນກໍບອກວ່ານິ ກ່ອນອື່ນທີ່ໄດ້ມາຮ່ວມກັນເດີນທາງຈາລິກສະແຫວງບຸນ ໄດ້ອຸປະຖາກດູແລຄູບາອາຈານ ຂົນຂວາຍຊ່ວຍເຫຼືອໃນກິດຕ່າງໆ ບໍ່ວ່າຈະເປັນການຈັດແຈງເຂົ້າປາອາຫານຫວານຄາວ ການຊອກຫານ້ຳປານະ ເຂົ້ານ້ຳຊ້ຳປາ ການຊ່ວຍຫຍິບຊ່ວຍຖືສິ່ງຂອງຕ່າງໆ ແລ້ວກະອຳນວຍຄວາມສະດວກໃຫ້ຄູບາອາຈານແຕ່ລະຮູບແຕ່ລະອົງ ໄດ້ເຮັດກິດທີ່ຄວນເຮັດໃນດິນແດນພຸດທະພູມຫຼາຍອັນຫຼາຍຢ່າງນະ. ທັງທີ່ໂຍມມານີ້ນຳກໍຕາມ ຍາດໂຍມທີ່ບໍ່ໄດ້ມາທາງວຽງຈັນ ທາງປະເທດລາວເນາະ ທຸກຄົນທຸກທ່ານທີ່ໄດ້ພາກັນອອກຊັບ ໄດ້ສະຫຼະຊັບຂອງພວກທ່ານ ມອບໄວ້ໃນມືໄວຍາວັດຈະກອນ ໃຫ້ໄດ້ຂົນຂວາຍໃນການຈັດແຈງຫາປີ້ຍົນ ເຮັດວີຊາ ແລ້ວກະຈັດແຈງຫາລົດລາງພາຫະນະ ບ່ອນພັກບ່ອນເຊົາໃຫ້ກັບຄູບາອາຈານ ຄະນະເດີນຈາລິກທຸດົງ. ມື້ນີ້ກໍຈະເປັນມື້ແລກທີ່ພວກເຮົາຈະໄດ້ເລີ່ມເດີນຈາລິກທຸດົງອອກຈາກນະຄອນກຸສິນາຣາໄປສູ່ພຸດທະຄະຍາເນາະ ກໍໜ້າຈະໃຊ້ເວລາປະມານ 10 ກວ່າມື້. ກໍຍາດໂຍມເອງທີ່ມາຮ່ວມກໍໄດ້ເດີນທາງກັບມື້ນີ້. ຄຳວ່າກັບກໍຄືກັບໄປກ່ອນເນາະ ເດີນທາງລ່ວງໜ້າໄປກ່ອນ ເນື່ອງຈາກວ່ານັ່ງລົດ ແລ້ວກໍມີເວລານ້ອຍ. ສະນັ້ນກໍໄດ້ອາໄສຍາດໂຍມທີ່ສະໜັບສະໜູນໂຄງການນີ້ຈຶ່ງຄ່ອຍເກີດຂຶ້ນໄດ້ ເຊິ່ງເປັນໂຄງການຂອງພະລາວເຮົາເຮັດເອງທັງໝົດເລີຍເນາະ ກໍມີແຕ່ພວກເຮົານີ້ແຫຼະມາຮ່ວມກັນ. ຄະນະອື່ນກໍມີລວມທັງພະລາວພະໄທ ແຕ່ຄະນະເຮົາກໍມີແຕ່ຄູບາ. ອາດຕະມາມາແລ້ວກໍຮູ້ສຶກດີເດ້ ມາງວດນີ້ ກຸສົນຈະເລີນໄດ້ງ່າຍ ແລ້ວກໍພະຍາຍາມຕັ້ງສະຕິຕອນຍ່າງຄືກັນ. ຍ່າງທຸກກ້າວຂອງເຮົາຈະຕ້ອງເປັນກຸສົນ ທຸກກ້າວຂອງເຮົາຈະຕ້ອງເປັນກຸສົນ. ເອົາແຫຼະ ມັນກໍບໍ່ໄດ້ທຸກກ້າວດອກແມ່ນບໍ່? ບາງເທື່ອກໍຟຸ້ງຊ່ານໄປໜ້ອຍໜຶ່ງແລ້ວກໍກັບມາ. ແມ້ແຕ່ຍ່າງໄປມື້ເຊົ້ານີ້ຄືກັນ ຍ່າງໄປເຈດີພຸດທະຄະຍາ ກໍບໍ່ພະຍາຍາມບໍ່ໃສ່ໃຈຢ່າງອື່ນ ນຶກເຖິງແຕ່ພະພຸດທະເຈົ້າ ຈະເຮັດທຸກກ້າວຍ່າງນີ້ໃຫ້ເປັນບຸນທີ່ສຸດ. ເວລານັ່ງສະມາທິກໍຕາມ ກໍພະຍາຍາມຈະໃຊ້ທຸກລົມຫາຍໃຈນີ້ນະ ໃຫ້ມັນເປັນກຸສົນຫຼາຍທີ່ສຸດເລີຍ. ບາງຄັ້ງຟຸ້ງຊ່ານອອກມາຮູ້ໂຕ ໂອ້ຍ ດີໃຈ ຂ້ອຍຮູ້ເຈົ້າແລ້ວ ຂ້ອຍຂໍນ້ອມຄວາມຮູ້ນີ້ແຫຼະ ບູຊາຄຸນພະພຸດທະເຈົ້າເດີ. ເຂົ້າໄປເມື່ອກີ້ນີ້ຄືກັນເນາະ ເຂົ້າໄປໃນກຸສິນາຣາ ສະຖານທີ່ສະເດັດດັບຂັນທະປະລິນິບພານ ອາດຕະມາຮູ້ສຶກແບບບໍ່ເຄີຍຮູ້ສຶກມາກ່ອນເລີຍ ຍາດໂຍມເອີຍ ນ້ຳຕາຊຶມອອກມາເລີຍເນາະ ແລະໃຈອາດຕະມາຮູ້ສຶກໜັກແໜ້ນ ໜັກແໜ້ນໃນປະນິຖານທີ່ອາດຕະມາໄດ້ຕັ້ງໃຈຫັ້ນນະ ຮູ້ສຶກວ່າມີກຳລັງຂະໜາດເລີຍ ຈິດໃຈອາດຕະມາຕອນນັ້ນນະ ກະປາລົບ ພະຍາຍາມປາລົບໃຫ້ກຸສົນເກີດ ແລະນຶກເຖິງພະອົງ ການເສຍສະຫຼະອີ່ຫຍັງທຸກຢ່າງຂອງພະອົງ ຂໍໃຫ້ໃຈຂອງຂ້າພະເຈົ້າຈົ່ງນ້ອມໄປ ເໝືອນກັບທີ່ພະຜູ້ມີພະພາກເຈົ້າພະອົງນັ້ນເຮັດແລ້ວ ໃຫ້ໃຈຂອງຂ້າພະເຈົ້າໜັກແໜ້ນ ໃຈມັນກໍຄິດໄປແບບນີ້ ກຸສົນມັນເກີດໄດ້ດີ ກໍໄດ້ອາໄສນີ້ແຫຼະ ອາໄສໝູ່ຄະນະ ຄູບາອາຈານແຕ່ລະຮູບແຕ່ລະອົງ ມັນກໍມີທິດທາງອັນດຽວກັນ ຄືຢາກຈະເຈລີນກຸສົນບູຊາພະສຳມາສຳພຸດທະເຈົ້າ. ຍາດໂຍມຜູ້ມານຳກໍມີຈິດໃຈເປັນອັນດຽວກັນວ່າ ພວກເຮົາຢາກບູຊາຄຸນຂອງພະສຳມາສຳພຸດທະເຈົ້າ. ແມ້ແຕ່ຍາດໂຍມທີ່ຢູ່ທາງບ້ານຄືກັນເນາະ ກໍມຸ່ງຫວັງວ່າຢາກຈະໃຫ້ຄູບາອາຈານໄດ້ມາເຮັດກິດແບບນີ້ແຫຼະ ກິດຄືການຕາມຮອຍບາດພະສາສະດາ. ມື້ນີ້ພວກເຮົາຈະເລີ່ມຕາມກັບຄືນໄປ ແຕ່ໃສຮອດໃສນີ້. ເອົ້າ ພະພຸດທະເຈົ້າເດີນທາງມາຈາກລາຊະຄຶໂດຍລຳດັບ ມາຈຳພັນສາສຸດທ້າຍຢູ່ເວລຸວະຄາມ ແລ້ວຈັ່ງຄ່ອຍມາຕາຍຢູ່ນີ້ກຸສິນາລາ. ແຕ່ເຮົາຈະນຳກັບບາດນີ້ ຈະຍ່າງນຳກັບພະພຸດທະເຈົ້າມາຮອດບ່ອນໃດບ່ອນໃດເດ້ ເລີ່ມມາຈາກເມືອງລາຊະຄຶ ຈົນມາຮອດຊາຍແດນປາຕາລິຄາມ ຈັ່ງຄ່ອຍເຂົ້າມາສູ່ເຂດເມືອງໄວສາລີ ມາຮອດກຸສິນາລາໂດຍລຳດັບ. ກໍຈະເຮັດໃຫ້ເຮົານ້ອມນຶກເຖິງແບບນັ້ນ. ທຸກກ້າວຍ່າງຂອງພວກເຮົາຈະເປັນກຸສົນຫຼາຍທີ່ສຸດ ໃຫ້ສົມກັບຍາດໂຍມທີ່ເຂົາສະຫຼະຊັບຂອງເຂົາ ຈັດແຈງໃຫ້ພວກເຮົາໄດ້ມາເຮັດ. ອັນອື່ນຈະພະຍາຍາມໃຫ້ມັນອອກໄປຈາກໃຈຂອງພວກເຮົາ. ແນ່ນອນແຫຼະ ສະຖານທີ່ອິນເດຍແຖບນີ້ ຄວາມສະດວກບໍ່ມີເນາະ ແລະ ຄວາມສະອາດກໍອາດຈະບໍ່ຄືບ່ອນອື່ນອີກ. ແຕ່ເຮົາຕ້ອງຖິ້ມສິ່ງທີ່ເຫຼົ່ານີ້ໃຫ້ໝົດໄປ, ນຶກເຖິງແຕ່ພະພຸດທະເຈົ້າເທົ່ານັ້ນ, ເອົາພຸດທະເຈົ້າເປັນອາລົມ, ເອົາປະນິທານຂອງພະພຸດທະເຈົ້າມາເປັນອາລົມ, ເອົາການບາກບັ່ນຂອງພະພຸດທະເຈົ້າມາເປັນກຳລັງໃຈໃຫ້ພວກເຮົາ, ໃຫ້ພວກເຮົາເຮັດກິດອັນເປັນກຸສົນນີ້ໃຫ້ໄດ້ກຸສົນຫຼາຍທີ່ສຸດເລີຍ, ໃຫ້ສົມກັບເຂົາໄດ້ເສຍສະຫຼະມາ. ບາງຄົນນີ້ນະ ຕົວເອງກໍຢາກມາຢູ່ເດ້, ບໍ່ມີງົບປະມານ, ແຕ່ວ່າຕົວເອງນີ້ນະ ຍອມສະຫຼະສ່ວນທີ່ຕົວເອງນີ້ນະ ໃຫ້ຄູບາອາຈານໄດ້ມາ. ບາງຄົນນີ້ນະເນາະ, ບາງຄົນນີ້ຂະໜາດນັ້ນເດ້. ກໍເລີຍວ່າເຮົາກໍຕ້ອງໄດ້ເຮັດໃຫ້ສົມກັບທີ່ຍາດໂຍມເຂົາເຈົ້າໄດ້ສະຫຼະສິ່ງທີ່ເຂົາຮັກຫວງແຫນ ແລະ ເຮັດໃຫ້ເຮົາໄດ້ມາໃນສະຖານທີ່ຄືດິນແດນພຸດທະພູມແຫ່ງນີ້ເນາະ. ກໍນຶກເຖິງອຸປະກາລະຄຸນຂອງຍາດໂຍມທຸກຄົນນັ້ນແຫຼະ, ທັງຢູ່ທາງບ້ານນຳ, ກຳລັງຟັງຢູ່ກໍຕາມ ຫຼືບໍ່ໄດ້ຟັງຢູ່ກໍຕາມ. ກໍເລີຍຍົກຄາຖາຂຶ້ນມາກ່າວເມື່ອກີ້ນີ້ ທະທະໂຕ ປຸນຍັງ ປະວັດທະຕິ ສັນຍະມະໂຕ ເວຣັງ ນະ ຈີຍະຕິ ກຸສະໂລ ວະ ຊະຫາຕິ ປາປະກັງ ລາຄະໂທສະໂມຫະຂະຍາ ປະລິນິບພຸໂຕ. ບຸນຍ່ອມຈະເລີນແກ່ບຸກຄົນຜູ້ໃຫ້ທານຢູ່, ຜູ້ສຳລວມຍ່ອມບໍ່ກໍ່ເວນ, ສ່ວນທ່ານຜູ້ສະຫຼາດນັ້ນແຫຼະ ຍ່ອມລະກຳອັນລາມົກ. ບຸກຄົນຜູ້ທີ່ສຳລວມຢູ່ແບບນີ້, ສະຫຼາດຢູ່ແບບນີ້, ຍ່ອມເຮັດລາຄະ ໂທສະ ໂມຫະໃຫ້ສິ້ນໄປ ແລ້ວຍ່ອມປະລິນິບພານ. ພະພຸດທະເຈົ້າຕັດແບບນີ້. ປາລົບຜູ້ໃດຈຶ່ງຕັດແບບນີ້? ປາລົບຈຸນທະກຳມາລະບຸດ, ອາຫານຄາບສຸດທ້າຍນັ້ນແຫຼະ. ມື້ວານໄດ້ເວົ້າໃຫ້ຟັງກັນແລ້ວແມ່ນບໍ່? ພະຜູ້ມີພະພາກເຈົ້າເຂົ້າໄປສູ່ສະຖານທີ່ຂອງລາວ, ລາວກໍເລີຍເຂົ້າໄປຟັງທຳ, ພະອົງກໍສະແດງທຳໃຫ້ລາວຟັງ, ເກີດຄວາມປາບປື້ມໃຈ ແລ້ວກໍອາລາທະນານິມົນພະພຸດທະເຈົ້າວ່າ ຂໍພະຜູ້ມີພະພາກເຈົ້າຈົ່ງຮັບພັດຕາຫານຂອງຂ້າພະບາດເຖີດ ເພື່ອຈະເລີນກຸສົນໃນມື້ອື່ນ. ຫຼັງຈາກທີ່ລາວຮູ້ແລ້ວວ່າພະຜູ້ມີພະພາກເຈົ້າຮັບທານຂອງລາວ, ກໍລຸກຈາກອາສະນະ ກະທຳການປະທັກຂິນ ແລ້ວກໍກັບໄປ ຈັດແຈງເຂົ້າປາອາຫານ ສຸກະລະມັດທະວະ ເປັນຕົ້ນນັ້ນແຫຼະ. ພໍຈັດແຈງອາຫານຮຽບຮ້ອຍ, ຮຸ່ງເຊົ້າຂຶ້ນມາ ແລ້ວກໍສົ່ງຂ່າວໄປບອກພະພຸດທະເຈົ້າວ່າ ອາຫານສຳເລັດແລ້ວ, ຂໍພະຜູ້ມີພະພາກເຈົ້າ ພ້ອມດ້ວຍພະສົງຈົ່ງຮັບພັດຕາຫານ. ພະຜູ້ມີພະພາກເຈົ້າກໍເຂົ້າໄປສູ່ເຮືອນຂອງຈຸນທະກຳມາລະບຸດນີ້. ຈຸນທະກຳມາລະບຸດກໍນຳສຸກະລະມັດທະວະມາຖວາຍພະພຸດທະເຈົ້າ. ພະອົງກໍບອກໃຫ້ລາວຖວາຍແຕ່ພະອົງເດີ, ພະສົງເຫຼົ່າອື່ນໃຫ້ຖວາຍອາຫານເຫຼົ່າອື່ນ. ເພາະວ່າບໍ່ມີຜູ້ໃດໃນໂລກ ພ້ອມທັງເທວະໂລກ, ມາລະໂລກ, ພົມມະໂລກ, ພ້ອມທັງສະມະນະພາມ, ເທວະດາ ແລະ ມະນຸດທັງຫຼາຍ ທີ່ຈະຍ່ອຍອາຫານນີ້ໄດ້ດີເທົ່າພະອົງແລ້ວ. ທີ່ເຫຼືອກໍໃຫ້ໄປຝັງ. ຈຸນທະກຳມາລະບຸດກໍໄດ້ເຮັດຕາມທີ່ພະຜູ້ມີພະພາກເຈົ້າໄດ້ຕັດ. ຫຼັງຈາກພະອົງສັນສຳເລັດຮຽບຮ້ອຍ, ກ່າວອະນຸໂມທະນາຄາຖາຈົບລົງແລ້ວ, ກະ ເດີນທາງຕໍ່. ຫຼັງຈາກເດີນທາງໄປບໍ່ດົນ ອາພາດໜັກກໍກຳເລີບ, ຄວາມເຈັບປານຕາຍມັນກຳເລີບຂຶ້ນນະ, ຖ່າຍອອກເລືອດອີ່ຫຍັງຕ່າງໆ. ພະອົງກໍອາໄສການເຂົ້າສະມາບັດຂົ່ມເວທະນານັ້ນໄວ້, ເພາະວ່າມື້ນັ້ນແຫຼະ ມື້ທີ່ພະອົງຈະປະລິນິບພານແລ້ວ. ກໍເລີຍຕັດກັບພະອານົນວ່າ ອານົນ ໄປ ເຮົາຈະໄປສູ່ກຸສິນາລາ. ກໍເດີນທາງໄປຕາມລຳດັບ, ຫິວນ້ຳ ພະອານົນກໍໄປເອົາມາໃຫ້ສັນເປັນຕົ້ນ. ແລະເພື່ອປ້ອງກັນບໍ່ໃຫ້ຈຸນທະກຳມາລະບຸດນີ້ນະ ເກີດຄວາມເດືອດເນື້ອຮ້ອນໃຈ, ບໍ່ໃຫ້ຄົນອື່ນມາເວົ້າໃຫ້ລາວໄດ້ວ່າ ບໍ່ແມ່ນລາບຂອງເຈົ້າແລ້ວ, ເຈົ້າໄດ້ບໍ່ດີແລ້ວ ທີ່ເຈົ້າໄດ້ຖວາຍອາຫານຄາບສຸດທ້າຍແກ່ພະພຸດທະເຈົ້າ ແລະພະອົງຊົງປະຊວນໜັກ. ກໍເລີຍບອກກັບພະອານົນວ່າ ອານົນ ເລື່ອງບາງຢ່າງອາດຈະມີເດີອານົນເດີ, ຄົນໃດຄົນໜຶ່ງກໍຕາມ ອາດຈະເວົ້າໃຫ້ຈຸນທະກຳມາລະບຸດ ຫຼືຈຸນທະກຳມາລະບຸດນີ້ອາດຈະເກີດຄວາມວິປະຕິສານວ່າ ໂຕເອງນີ້ໄດ້ເຮັດສິ່ງທີ່ບໍ່ດີ ທີ່ໄດ້ຖວາຍອາຫານກັບພະພຸດທະເຈົ້າແລ້ວ ພະອົງປະຊວນ. ໃຫ້ໄປບອກກັບລາວວ່າ ອາຫານສອງຄາບທີ່ມີອານິສົງຫຼາຍທີ່ສຸດ ກໍຄືຄາບທີ່ນາງສຸຊາດາຖວາຍແກ່ພະອົງ ແລ້ວພະອົງຕັດສະຮູ້ອະນຸດຕະລະສຳມາສຳໂພທິຍານ ບັນລຸສະອຸປາທິເສສະນິບພານະທາດ ກຳຈັດກິເລດ ເອີ້ນວ່າສະອຸປາທິເສສະນິບພານະທາດ. ແລະອາຫານຄາບທີສອງກໍຄື ອາຫານຂອງຈຸນທະກຳມາລະບຸດນີ້ແຫຼະ ທີ່ໄດ້ຖວາຍແກ່ພະພຸດທະເຈົ້າ ມື້ທີ່ພະພຸດທະເຈົ້າສະເດັດດັບຂັນທະປະລິນິບພານ ເອີ້ນວ່າອະນຸປາທິເສສະນິບພານະທາດ. ພະອານົນກໍໄປເຮັດຕາມທີ່ພະພຸດທະເຈົ້າໄດ້ບອກ. ໃນເວລານັ້ນ ພະຜູ້ມີພະພາກເຈົ້າກໍເລີຍເປັ່ງອຸທານນີ້ເອົາໄວ້ ທະທະໂຕ ປຸນຍັງ ປະວັດທະຕິ ບຸນຍ່ອມຈະເລີນແກ່ຜູ້ໃຫ້ທານຢູ່. ພວກເຮົານີ້ໃຫ້ທານມາຈັກມື້ແລ້ວນີ້ ນັບຕັ້ງແຕ່ມານີ້ ຊຸມື້ເລີຍແມ່ນບໍ່? ຊຸມື້ເລີຍ ຈັກດອກໄມ້ ຂອງຫອມ ເຂົ້ານ້ຳຊ້ຳປາ ແມ່ນບໍ່? ມາຖວາຍແກ່ພະເຈົ້າພະສົງນີ້ ຜ້າຜ່ອນທ່ອນສະໄຫວ ແລະກໍຍັງນຳໄປບູຊາພະສຳມາສຳພຸດທະເຈົ້າອີກຊຸມື້ຊຸມື້. ບຸນຍ່ອມຈະເລີນແກ່ບຸກຄົນຜູ້ໃຫ້ຢູ່ແບບນີ້ ເພິ່ນວ່າ. ຍາດໂຍມຢູ່ທາງບ້ານຄືກັນ ກໍໄດ້ໃຫ້ຢູ່ແບບນີ້ແຫຼະ. ໃຫ້ເພື່ອຫຍັງລະ? ເພື່ອໃຫ້ພະສົງໄດ້ມີຄວາມສະດວກໃນການບູຊາຄຸນພະສຳມາສຳພຸດທະເຈົ້າ. ບຸນກໍຍ່ອມຈະເລີນແກ່ເຂົາຄືກັນ. ພະອົງກໍເລີຍບອກວ່າ ທະທະໂຕ ປຸນຍັງ ປະວັດທະຕິ. ທະທະໂຕ ແປວ່າຜູ້ໃຫ້ ຜູ້ໃຫ້. ບຸນນີ້ຍ່ອມຈະເລີນແກ່ຜູ້ໃຫ້ຢູ່. ເຈດຕະນາໃນການສະຫຼະອອກໄປຂອງບຸກຄົນໃດມີຢູ່, ບຸກຄົນນັ້ນເອີ້ນວ່າຜູ້ໃຫ້. ບຸນຍ່ອມຈະເລີນແກ່ເຂົາ. ຖາມວ່າປະມານເທົ່າໃດລະບຸນທີ່ຈະເລີນນັ້ນນະ? ມັນບໍ່ມີປະມານນະ, ມັນນັບປະມານບໍ່ໄດ້. ສັນຍະມະໂຕ ເວຣັງ ນະ ຈີຍະຕິ. ຜູ້ສຳລວມຍ່ອມບໍ່ກໍ່ເວນ. ອັນນີ້ມາຜູ້ຮັບເດ້ບາດນີ້, ຜູ້ໃຫ້ຄືກັນເດ້ເນາະ. ໃຫ້ທານຢູ່, ບາງຄົນໃຫ້ແຕ່ບໍ່ສຳລວມກໍ່ເວນບໍ່? ໃຫ້ທານແຕ່ບໍ່ສຳລວມນີ້ກໍ່ເວນບໍ່ພໍ່? ກໍ່ໄດ໋. ຄັນບໍ່ສຳລວມກາຍ ວາຈາ ໃຈ, ບໍ່ສຳລວມຕາ ຫູ ດັງ ລີ້ນ ກາຍ ໃຈນີ້ນະ, ມັນຈະກໍ່ເວນ. ໃຫ້ທານດີ ເຮັດບໍ່ດີຢ່າງອື່ນໄດ້, ໂກດເຄືອງ ພະຍາບາດມາດຮ້າຍ ອິດສາລິດສະຍາ ແຂ່ງໄດ້ແຂ່ງດີ ຖືເນື້ອຖືໂຕ ຫົດຫູທໍ້ຖອຍເປັນຕົ້ນ ນີ້ເອີ້ນວ່າບໍ່ສຳລວມເນາະ. ຜູ້ບໍ່ສຳລວມຍ່ອມກໍ່ເວນ ເພິ່ນວ່າ. ຄັນພະສົງເຂົາເຈົ້າຄືກັນ, ເຂົາຖວາຍທານມາແກ່ຕົວເອງແລ້ວ, ຕົວເອງກໍເປັນຜູ້ບໍ່ສຳລວມຊະ, ແທນທີ່ທີ່ຈະເຮັດໃຫ້ກຸສົນເຂົາຍິ່ງໃຫຍ່ແມ່ນບໍ່? ກໍ່ເວນ ກໍ່ອະກຸສົນໃນໃຈ. ເມື່ອກໍ່ເວນກໍ່ອະກຸສົນໃນໃຈ, ກຸສົນຂອງຍາດໂຍມແທນທີ່ຈະໄດ້ຫຼາຍ ມັນກໍຈະເລັກນ້ອຍລົງ. ຂອງຕົວເອງກໍບໍ່ໄດ້ກຸສົນອີກ. ອັນນັ້ນພວກເຮົາກໍເລີຍຕ້ອງມາສຳລວມເດ້. ຕ້ອງມາສຳລວມ, ເຫັນຮູບ ຟັງສຽງ ດົມກິ່ນ ຊິມລົດຊາດ ເຮັດອີ່ຫຍັງຕ່າງໆນັ້ນແຫຼະ, ພວກເຮົາກໍຕ້ອງໄດ້ພະຍາຍາມສຳລວມໃຫ້ດີຍິ່ງໆຂຶ້ນໄປ, ເຮົາຈະບໍ່ກໍ່ເວນ. ພະອົງເລີຍບອກ ສັນຍະມະໂຕ ເວຣັງ ນະ ຈີຍະຕິ. ຜູ້ສຳລວມ ຄືຜູ້ຮັກສາທະວານທັງຫຼາຍ, ບໍ່ວ່າຈະເປັນທະວານກາຍ ວາຈາ ໃຈກໍຕາມ ຫຼືທະວານຫົກທີ່ເອີ້ນວ່າ ຕາ ຫູ ດັງ ລີ້ນ ກາຍ ໃຈນີ້ກໍຕາມ ຜູ້ສຳລວມຈະບໍ່ກໍ່ເວນ. ຄຳວ່າບໍ່ກໍ່ເວນນີ້ ບໍ່ແມ່ນວ່າຂ້ອຍສຳລວມແລ້ວຄົນອື່ນບໍ່ຄິດບໍ່ດີຕໍ່ຂ້ອຍ ບໍ່ແມ່ນເດ້. ໄອ້ບຸກຄົນເວນນັ້ນນະ ອາດຈະມີໄດ້ ແຕ່ຈະບໍ່ກໍ່ກິເລດສະເວນນີ້. ກິເລດສະເວນໃນໃຈຂອງພວກເຮົານີ້ຈະບໍ່ມີເນາະ. ເຄີຍໄດ້ຍິນບໍ່ ເຂົາເຈົ້າເວົ້າເລື່ອງຂອງເຈົ້າກຳນາຍເວນ? ເຈົ້າກຳນາຍເວນ ມີບໍ່ເຈົ້າກຳນາຍເວນນີ້? ບາງຄົນບອກວ່າມີ ບາງຄົນບອກວ່າບໍ່ມີ ເຫັນບໍ່? ເຈົ້າກຳ ບໍ່ມີຜູ້ໃດຕ້ອງມາເປັນເຈົ້າກຳຂອງເຮົາອະ. ກຳມັດສະໂກມຫິ ພະພຸດທະເຈົ້າບອກ ເຮົາມີກຳເປັນຂອງຂອງຕົວເອງ. ແມ່ອອກດາເປັນເຈົ້າຂອງກຳຂອງຕົວເອງ. ນີ້ແຫຼະເຈົ້າກຳແຫຼະ ນີ້ແຫຼະ ຜູ້ນັ່ງໂຈໂກ້ຢູ່ນີ້ແຫຼະເຈົ້າກຳ. ແຕ່ນາຍເວນນີ້ ມີຢູ່ໄດ໋ນີ້ ສອງປະເພດ ບຸກຄົນເວນກັບກຳເວນ ຫຼືກິເລດສະເວນ. ບຸກຄົນເວນນີ້ ຢ່າງເຊັ່ນ ພະພຸດທະເຈົ້າກັບພະເທວະທັດນີ້ ພະເທວະທັດເປັນບຸກຄົນເວນຕໍ່ພະພຸດທະເຈົ້າແມ່ນບໍ່? ນາງຈິນຈະມານະວິກາເປັນບຸກຄົນເວນຕໍ່ພະພຸດທະເຈົ້າ. ພວກເດຍລະຖີທັງຫຼາຍເປັນບຸກຄົນເວນຕໍ່ພະພຸດທະເຈົ້າ. ແມ້ແຕ່ພະພຸດທະເຈົ້າລະກິເລດໄດ້ເບິດ ເປັນຜູ້ບໍລິສຸດທີ່ສຸດໃນໂລກ ສັ່ງສົມບາລະມີມາແສນຍາວນານ ແຕ່ບຸກຄົນເວນນີ້ກໍຍັງລະບໍ່ໄດ້ຢູ່. ບໍ່ສາມາດລະບຸກຄົນເວນໄດ້ ເພາະບຸກຄົນເວນນະມັນເປັນກິເລດຂອງເຂົາ. ກິເລດຂອງເຂົາທີ່ເຂົາຄິດບໍ່ດີກັບເຮົາ ແລະຢາກເຮັດໃຫ້ເຮົາໄດ້ຮັບຄວາມເສື່ອມເສຍ ໄດ້ຮັບຄວາມພິນາດ ອັນນັ້ນມັນກິເລດຂອງເຂົາ ເຮົາໄປລະກິເລດໃຫ້ເຂົາບໍ່ໄດ້ ແມ່ນບໍ່? ເຮົາໄປລະກິເລດໃຫ້ເຂົາບໍ່ໄດ້ ມີແຕ່ແຜ່ເມດຕາປາດຖະໜາດີຕໍ່ເຂົາ. ເອົາແຫຼະ ຄັນຫາກວ່າເຂົາສຳຜັດໄດ້ ເຂົາກໍອາດຈະລົດຢ່ອນຄວາມໂກດເຄືອງ ຄວາມພະຍາບາດມາດຮ້າຍ ຄວາມຄິດປອງຮ້າຍເຮົາໃຫ້ໜ້ອຍລົງ ຄວາມຄິດບຽດບຽນເຮົາໃຫ້ໜ້ອຍລົງໄດ້. ແຕ່ວ່າເຮົາຈະໄປລະກິເລດໃຫ້ເຂົາບໍ່ໄດ້. ເພາະສະນັ້ນບຸກຄົນເວນນີ້ບໍ່ມີຜູ້ໃດລະໄດ້ ເພາະປານນັ້ນ ຄົນມາດ່າເຮົາ ຄົນມາຮ້າຍເຮົາ ຕ້ອງບອກຕົວເອງເລີຍວ່າ ເຮົາບໍ່ສາມາດລະກິເລດຂອງເຂົາໄດ້. ມັນເປັນກິເລດຂອງເຂົາ. ເຂົາຕ້ອງລະເອງ ເຂົາຕ້ອງແກ້ເອງ. ຕົວນີ້ ໄອ້ຄວາມເປັນເວນໃນໃຈເຂົາຈັ່ງຄ່ອຍບັນດານອອກມາທາງກາຍທາງວາຈາຕໍ່ເຮົານີ້ນະ ເຫັນບໍ່? ບຸກຄົນເວນນີ້ເຮົາລະບໍ່ໄດ້ເດີແມ່ກຳເດີ. ແຕ່ກິເລດສະເວນບັດນີ້ ໄອ້ກິເລດສະເວນນີ້ເຮົາສາມາດລະໄດ້ ສາມາດລະງັບມັນໄດ້ ດ້ວຍຫຍັງ? ດ້ວຍການສຳລວມນີ້ແຫຼະ. ດ້ວຍການສຳລວມ. ຄັນເຈົ້າສຳລວມເຫັນຮູບ, ຟັງສຽງ, ດົມກິ່ນ, ຊິມລົດຊາດ, ສຳຜັດທາງກາຍ, ຮັບຮູ້ສິ່ງໃດສິ່ງໜຶ່ງແລ້ວ ເຈົ້າສຳລວມ ກິເລດສະເວນມັນກໍບໍ່ໄດ້ໂອກາດເກີດຂຶ້ນໃນໃຈຂອງເຈົ້າ. ເຖິງມັນເກີດຂຶ້ນໄດ້ ແຕ່ມັນຈະບໍ່ສາມາດແຜ່ລາມໄປຍາວນານໃນໃຈຂອງເຈົ້າໄດ້ ຄັນເຈົ້າສຳລວມ. ພະອົງກໍເລີຍບອກ ຜູ້ສຳລວມຈະບໍ່ກໍ່ເວນ ຄືບໍ່ກໍ່ກິເລດສະເວນໃນໃຈນີ້. ກິເລດສະເວນໃນໃຈຈະບໍ່ມີ. ພະອະລະຫັນນີ້ຍັງມີບໍ່ກິເລດສະເວນ? ເພິ່ນສຳລວມໂດຍດີແລ້ວ ເພິ່ນກໍເລີຍບໍ່ມີເລີຍ. ແຕ່ພວກເຮົານີ້ຍັງມີບໍ່? ຍັງມີ ແລະ ມີໄດ້ເລື້ອຍໆ. ຜ່ານມາກໍພໍແຮງແລ້ວ, ປັດຈຸບັນກໍມີຢູ່, ອະນາຄົດກໍຈະມີອີກ. ແຕ່ພວກເຮົາກໍຕ້ອງໃສ່ໃຈຕາມທີ່ພະພຸດທະເຈົ້າບອກໄວ້ນີ້ແຫຼະວ່າ ເຈົ້າບໍ່ຢາກກໍ່ເວນ ເຈົ້າຕ້ອງສຳລວມເດີ. ຜູ້ສຳລວມຈະບໍ່ກໍ່ເວນ. ກຸສະໂລວະ ຊະຫາຕິປາປະກັງ. ບຸກຄົນຜູ້ສະຫຼາດ ບາດນີ້ ຍ່ອມລະກຳອັນລາມົກ. ຊະຫາຕິ ແປວ່າຍ່ອມລະ, ປາປະກັງ ກຳອັນລາມົກ ຄືກຳອັນຊົ່ວຊ້າ. ກາຍະກຳກໍຕາມ, ວະຈີກຳກໍຕາມ, ມະໂນກຳກໍຕາມ ທີ່ຊົ່ວຊ້າທັງຫຼາຍ. ບໍ່ວ່າຈະເປັນການຂ້າສັດ, ລັກຊັບ, ປະພຶດຜິດໃນກາມ, ບຽດບຽນຄົນອື່ນດ້ວຍກາຍ, ເອີ້ນວ່າກາຍະກຳອັນລາມົກ. ການເວົ້າຕົວະ, ເວົ້າສໍ່ສຽດ, ເວົ້າຄຳຫຍາບ, ເວົ້າເພ້ອເຈີ້ເຫຼວໄຫຼ, ໄຮ້ສາລະ, ບໍ່ປະກອບດ້ວຍອັດດ້ວຍແກ່ນດ້ວຍສານ, ບໍ່ປະກອບດ້ວຍການ, ບໍ່ປະກອບດ້ວຍສະຖານທີ່ເລີຍ, ບໍ່ອີງອັດ, ບໍ່ອີງທຳເລີຍ. ເນີ້ຍ ເອີ້ນວ່າເວນທາງວາຈາເນາະ. ລະຄວາມຊົ່ວທາງວາຈາໄດ້. ສ່ວນຄວາມຊົ່ວທາງໃຈນີ້ລະ ເຖິງພະຜູ້ມີພະພາກເຈົ້າຈະເວົ້າຂຶ້ນມາແຄ່ສາມໂຕວ່າ ການບໍ່ເພັ່ງເລັງເນາະ. ການເພັ່ງເລັງເປັນກຳລາມົກແມ່ນບໍ່? ການເພັ່ງເລັງນີ້ເປັນກຳອັນລາມົກ. ການບໍ່ເພັ່ງເລັງຄືການລະມັນ. ກຳຊົ່ວທາງໃຈກໍຄືການເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນ, ພ ພະຍາບາດມາດຮ້າຍຄົນອື່ນ ເຫັນຜິດບໍ່ຖືກຕ້ອງຕາມທຳນອງຂອງທຳ ເອີ້ນວ່າກຳຊົ່ວທາງໃຈ. ຫາກມີຜູ້ຖາມວ່າ ອິດສາໝູ່ເດອາຈານ ທໍ້ແທ້ທໍ້ຖອຍເດ ຖືເນື້ອຖືໂຕເດ ມັນບໍ່ເອີ້ນວ່າກຳຊົ່ວທາງໃຈບໍ? ກໍເອີ້ນວ່າກຳຊົ່ວທາງໃຈນັ້ນແຫຼະ. ແຕ່ພະອົງຍົກຂຶ້ນແຄ່ສາມຫົວຂໍ້ ຜູ້ສະຫຼາດກໍເຂົ້າໃຈໄດ້ເອງວ່າ ຄວາມຊົ່ວທັງເບິດໃນໃຈຫັ້ນນະ ເປັນປາປະກະທຳ ກຳອັນລາມົກ ເປັນທຳອັນລາມົກ. ຜູ້ສະຫຼາດຍ່ອມລະທຳອັນລາມົກທີ່ເປັນໄປທາງກາຍແດ່ ທາງວາຈາແດ່ ທາງໃຈແດ່. ກຳລາມົກທາງກາຍ ເຂົາເອີ້ນວ່າກາຍະກຳແມ່ນບໍ່? ກຳລາມົກທາງວາຈາເອີ້ນວ່າວະຈີກຳ, ກຳລາມົກທາງໃຈເອີ້ນວ່າມະໂນກຳ. ແຕ່ຫາກເວົ້າແທ້ໆແລ້ວນີ້ ກາຍບໍ່ເຄີຍເປັນກຳ, ວາຈາບໍ່ເຄີຍເປັນກຳ. ກຳນີ້ເກີດຂຶ້ນທາງໃຈເທົ່ານັ້ນ ພວກພະລາດອນ. ບໍ່ມີຢ່າງອື່ນທີ່ເປັນກຳນອກຈາກໃຈເນີ້ຍ, ທາງໃຈເທົ່ານັ້ນ. ພະພຸດທະເຈົ້າຈຶ່ງຕັດວ່າ ເຈຕະນາຫັງ ພິກຂະເວ ກຳມັງ ວະດາມິ ເຈຕະຍິຕວາ ກຳມັງ ກະໂຣຕິ ກາເຍນະ ວາຈາຍະ ມະນະສາ. ພິກຂຸທັງຫຼາຍ, ເຮົາກ່າວເຈຕະນາເດີ້ວ່າເປັນກຳ, ເພາະບຸກຄົນຈົງໃຈແລ້ວຈຶ່ງເຮັດກຳດ້ວຍກາຍ ວາຈາ ໃຈ. ເຫັນບໍ່? ໂຕກຳແທ້ໆຄືໂຕເຈຕະນາທາງໃຈນີ້, ແຕ່ເຈຕະນາໂຕນີ້ເກີດຂຶ້ນແລ້ວມັນເຄື່ອນໄຫວກາຍ, ກໍເລີຍເອີ້ນວ່າກາຍະກຳໄປ. ເອີ້ນຊື່ໆ. ເຈຕະນານີ້ມັນເກີດຂຶ້ນແລ້ວ ມັນເຄື່ອນໄຫວວາຈາອອກມາ, ກໍເລີຍເອີ້ນວ່າວະຈີກຳ, ເອີ້ນຊື່ໆ. ແຕ່ຄວາມຈິງແລ້ວມັນເປັນມະໂນເນາະ, ມັນເປັນທາງໃຈຢ່າງດຽວ ໄອ້ກຳນີ້ນະ. ເມື່ອເຈົ້າສຳລວມໃຈໄດ້ຢ່າງດຽວ, ເຈົ້າກໍຊື່ວ່າລະກຳຊົ່ວທາງກາຍທາງວາຈາໄດ້ນຳພ້ອມ. ຄົນສະຫຼາດກໍຄືຈະລະກຳຊົ່ວ. ຄັນເຈົ້າປ່ອຍໃຫ້ຄວາມຊົ່ວເກີດຂຶ້ນໃນໃຈເຂົາ, ເຈົ້າເປັນຄົນຫຍັງ? ໂງ່. ລາມົກຫັ້ນລະໂງ່ ປຶກ ແມ່ນບໍ່? ບໍ່ສະຫຼາດ ແມ່ນບໍ່ລະ? ຄົນສະຫຼາດຍັງຊິປ່ອຍໃຫ້ກິເລດເກີດຂຶ້ນໃນໃຈຂອງຕົວເອງ? ພະພຸດທະເຈົ້າເລີຍບອກວ່າ ຄົນສະຫຼາດຈະລະກຳຊົ່ວ. ມັນເກີດຂຶ້ນມາໄດ້ ຕ້ອງລະມັນເປັນ. ເພາະເຮົາຍັງເປັນປຸຖຸຊົນ ຈະໃຫ້ມັນບໍ່ເກີດຂຶ້ນເລີຍ ມັນເປັນໄປບໍ່ໄດ້. ນອກຈາກພະອະລະຫັນເທົ່ານັ້ນຈຶ່ງຈະບໍ່ເກີດຂຶ້ນເລີຍ ແມ່ນບໍ່? ແລ້ວຊັ້ນເວລາມັນເກີດຂຶ້ນມາ ເຮົາກໍຕ້ອງລະມັນ, ເກີດຂຶ້ນມາຕ້ອງລະມັນ. ຄວາມໂລບ ຄວາມໂກດ ຄວາມຫຼົງ ຄວາມອິດສາລິດສະຍາບັງບຽດ ຄວາມຂີ້ຖີ່ ຄວາມກຽດຄ້ານ ຖືເນື້ອຖືໂຕຕ່າງໆນານາ ຄວາມມີມານຍາສາໄຖເປັນຕົ້ນເກີດຂຶ້ນ, ຟ້າວກຳຈັດມັນ. ພະກໍມານຍາພໍພະເດ້ຍາດໂຍມ, ໂຍມກໍມານຍາພໍໂຍມ. ມານຍານີ້ມັນເປັນກຸສົນຫຼືອະກຸສົນ? ແລ້ວກໍຢ່າປ່ອຍມັນເກີດຂຶ້ນໃນໃຈເຮົາຫຼາຍຊັ້ນນະ. ບາງເທື່ອກໍ ໂອ້ຍ ເອົາແທ້ເອົາວ່າ ມານຍານີ້ກໍໄດ້ເນາະ, ທັງຍາຄູກໍພໍຍາຄູ ແມ່ອອກກໍພໍແມ່ອອກ ອັນເຮັດມານຍາໃສ່ກັນຫັ້ນນະ. ຕາຫວານແທ້ ບາງຄົນເຮັດມານຍາໃສ່ແມ່ອອກພໍ່ອອກ ຢາກເຮັດມານຍາໃສ່ຍາຄູກໍຍິ້ມຫວານ. ຍາຄູຢາກເຮັດມານຍາໃສ່ແມ່ອອກກໍໄປຍິ້ມໃສ່ ຍິ້ມຜູ້ໃດ ບໍ່ຮູ້ໂຕວ່າຕອນນີ້ຕົວເອງໂງ່. ເປັນຍາຄູກັບຍາຄູໂງ່, ເປັນແມ່ອອກກັບແມ່ອອກໂງ່. ບໍ່ໄດ້ໝາຍຄວາມວ່າຜູ້ເວົ້ານີ້ບໍ່ໂງ່ເດ້. ກິເລດມັນເກີດຂຶ້ນໃນໃຈຕອນໃດກໍຄືໂງ່ນຳກັນໝົດນັ້ນແຫຼະ. ອາດຕະມາຍັງມັກຄຳເວົ້າຂອງຫຼວງພໍ່ຊາ ເພິ່ນເວົ້າຢູ່ເດ້. ເພິ່ນບອກວ່າ ໂຕແຮ້ງ ຮູ້ຈັກແຮ້ງບໍ່? ໂຕແຮ້ງນີ້ນະ ສາຍຕາມັນເບິ່ງໄປໄດ້ຫຼາຍກິໂລ. ມັນບິນສູງໆ ເບິ່ງໄປກວດສາຍຕາໄປເຫັນໝົດ ຊາກສົບຢູ່ບ່ອນໃດກໍຕາມແມ່ກຳ. ບິນສູງສົ່ງຫຼາຍ ຢູ່ສູງວ່າຊັ້ນເຖາະ ໂຕແຮ້ງນີ້. ແຕ່ເວລາຫິວຂຶ້ນມາ ກໍໄປກິນຊາກສົບເນົ່າຫັ້ນແຫຼະ ເພິ່ນວ່າ. ແຮ້ງສູງສົ່ງ ເວລາຫິວມາກໍໄປກິນຊາກສົບເນົ່າ. ສັນໃດກໍສັນນັ້ນ, ເຈົ້າຈະມີການສຶກສາສູງສົ່ງປານໃດກໍຕາມ, ເຈົ້າຈະຢູ່ໃນຊົນຊັ້ນວັນນະສູງສົ່ງປານໃດກໍຕາມ, ເຈົ້າຈະມີຍົດຖາບັນດາສັກສູງສົ່ງປານໃດກໍຕາມ, ກິເລດຄອບງຳໃຈເຈົ້າກໍໂງ່ ແມ່ນບໍ່? ປະລິນຍາບໍ່ໄດ້ຊ່ອຍຫຍັງເລີຍ, ຊັ້ນວັນນະບໍ່ໄດ້ຊ່ອຍຫຍັງ, ຍົດຖາບັນດາສັກບໍ່ໄດ້ຊ່ອຍຫຍັງໃຫ້ປະເສີດຂຶ້ນເລີຍ, ກໍຄືປຶກໂງ່ ບໍ່ສະຫຼາດຄືເກົ່າ. ຄັນກິເລດຄອບງຳຈິດໃຈ, ຈະເປັນຍາຄູ ຈະເປັນຍາດໂຍມກໍຄືກັນເນາະ. ສະນັ້ນ ທ່ອງຄຳນີ້ເອົາໄວ້ເດີ ພວກໜອງຄານ ພວກພາລາດອນ ກຸສະໂລວະ ຊະຫາຕິ ປາປະກັງ ຜູ້ສະຫຼາດຍ່ອມບໍ່ກໍ່ເວນເດີ ເພິ່ນວ່າ. ຜູ້ບໍ່ສະຫຼາດເທົ່ານັ້ນໃດ ຈຶ່ງຈະບໍ່ກໍ່ ຂໍອະໄພ ຈຶ່ງຈະລະກຳຊົ່ວນະ. ຄົນໂງ່ນີ້ຢູ່ກັບກຳຊົ່ວນັ້ນແຫຼະ ຄິດຊົ່ວຂຶ້ນມາກໍໝົກຢູ່ກັບມັນນັ້ນແຫຼະ. ແຕ່ຄົນສະຫຼາດເກີດຂຶ້ນແລ້ວຄ່ອຍຈະລະມັນ. ນີ້ຄືຄົນສະຫຼາດ. ອີກຮອບໜຶ່ງດູ ກຸສະໂລວະ ຊະຫາຕິ ປາປະກັງ. ເອົາອີກສາມຮອບ ກຸສະໂລວະ ຊະຫາຕິ ປາປະກັງ. ອີກຮອບໜຶ່ງເດີ ກຸສະໂລວະ ຊະຫາຕິ ປາປະກັງ. ຜູ້ສະຫຼາດເທົ່ານັ້ນຈະລະກຳຊົ່ວ. ຄັນລະກຳຊົ່ວຈະໄດ້ເປັນຈັ່ງໃດລະບາດນີ້? ອັນໃດລະເປັນຕົ້ນຕໍຂອງກຳຊົ່ວ? ອັນໃດເປັນຕົ້ນຕໍຂອງກຳຊົ່ວທັງໝົດ? ອັນໃດເປັນມູນຮາກຂອງມັນ? ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ທຳສາມປະການນີ້ເປັນຮາກເຫງົ້າຂອງອະກຸສົນ. ສາມປະການຄືຫຍັງແດ່? ລາຄະ ໂທສະ ໂມຫະ ຫຼືເຮົາເອີ້ນວ່າໂລພະ ໂທສະ ໂມຫະນັ້ນແຫຼະເນາະ. ເພິ່ນກໍເລີຍສະຫຼຸບບາດຄາຖາສຸດທ້າຍວ່າ ລາຄະ ໂທສະ ໂມຫະຂະຍາ ນິບພຸໂຕ ຫຼື ປະລິນິບພຸໂຕ. ຜູ້ທີ່ສະຫຼາດຢູ່ແບບນີ້ນີ້ນະ ລະກຳຊົ່ວຢູ່ແບບນີ້ນະ ຍ່ອມປະລິນິບພານ ເພາະຄວາມສິ້ນໄປແຫ່ງລາຄະ ໂທສະ ໂມຫະ ອັນເປັນຮາກເຫງົ້າຂອງກຳຊົ່ວນີ້. ຄັນເຈົ້າລະກຳຊົ່ວຢູ່ດຸໆ ຢູ່ດຸໆ ຕັດຮາກຖອນໂຄນມັນໄດ້ແລ້ວ ເຈົ້າກໍປະລິນິບພານ. ເຫັນບໍ່? ເຈົ້າກໍປະລິນິບພານ. ພະອົງໄດ້ຈົບຄາຖາລົງແບບນີ້. ທວນຄາຖານີ້ເບິ່ງດູ. ບຸນຍ່ອມຈະເລີນແກ່ຜູ້ໃຫ້ທານຢູ່, ຜູ້ສຳລວມກາຍວາຈາໃຈຍ່ອມບໍ່ກໍ່ເວນ, ຜູ້ສະຫຼາດເທົ່ານັ້ນຍ່ອມລະກຳຊົ່ວ, ສ່ວນຜູ້ທີ່ບໍ່ມີກຳຊົ່ວແລ້ວ ຍ່ອມປະລິນິບພານ ເພາະຄວາມສິ້ນໄປແຫ່ງກຳ ຄືລາຄະ ໂທສະ ໂມຫະ ອັນເປັນຕົ້ນຕໍຂອງກຳຊົ່ວ. ອັນນີ້ເປັນພຸດທະອຸທານທີ່ພະຜູ້ມີພະພາກເຈົ້າຕັດຢູ່ໃນມະຫາປະລິນິບພານະສູດ ກ່ອນທີ່ພະອົງຈະສະເດັດດັບຂັນທະປະລິນິບພານ ຕັດໄວ້ແບບນີ້. ຫຼັງຈາກພະອົງຕັດພຸດທະພົດບົດນີ້ແລ້ວ ກໍດຳເນີນຕໍ່ໄປຈົນຮອດກຸສິນາລາແຫ່ງນີ້ ແລ້ວສະເດັດດັບຂັນທະປະລິນິບພານ ມີຄຳເວົ້າສຸດທ້າຍ ພວກເຮົາຈື່ກັນແລ້ວແຫຼະ ຫັນທະທານິ ພິກຂະເວ ອາມັນຕະຍາມິໂວ ວະຍະທຳມາສັງຂາລາ ອັບປະມາເທນະ ສຳປາເທຖະ. ພິກຂຸທັງຫຼາຍ, ບັດນີ້ຂ້ອຍຂໍເຕືອນພວກທ່ານທັງຫຼາຍເດີ ພວກເຈົ້າທັງຫຼາຍເດີ ວ່າສັງຂານທັງຫຼາຍທັງປວງມີຄວາມເສື່ອມສິ້ນໄປເປັນທຳມະດາ. ທ່ານທັງຫຼາຍຈົ່ງເຮັດສິ່ງທີ່ຄວນເຮັດ, ເຮັດກິດທີ່ຄວນເຮັດໃຫ້ເຖິງພ້ອມດ້ວຍຄວາມບໍ່ປະໝາດເຖີດ. ເປັນຄຳເວົ້າສຸດທ້າຍ ແລ້ວກໍສະເດັດດັບຂັນທະປະລິນິບພານໄປ. ເຫຼືອຮ່ອງຮອຍໃຫ້ເຮົາເບິ່ງເທົ່ານັ້ນ ກໍຄືຮູບປັ້ນຄ້າຍກັບຕອນທີ່ພະອົງປະລິນິບພານ ທີ່ເຮົາໄດ້ເຂົ້າໄປສັກກາລະບູຊາເມື່ອກີ້ນີ້. ຫຼັງຈາກພະອົງປະລິນິບພານແລ້ວໄດ້ 7 ມື້ ເຂົາກໍປົງພະຊົນມາຍຸສັງຂານ. ແຕ່ກ່ອນຈະປົງພະຊົນມາຍຸສັງຂານນັ້ນ ໄດ້ຖ້າພະມະຫາກັດສະປະ. ພະມະຫາກັດສະປະກໍເດີນທາງມາຮອດເມືອງປາວານ ພ້ອມດ້ວຍພະພິກຂຸສົງອີກ 500 ເນາະ ພ້ອມດ້ວຍພະສົງ 500. ພວກອາຊີວົກຈຳນວນໜຶ່ງເດີນທາງຈາກກຸສິນາລາ ຜ່ານໄປທາງເມືອງປາວານ ກໍຈັບດອກມົນທາລົບ ທີ່ເທວະດາທັງຫຼາຍໃຊ້ບູຊາພະພຸດທະເຈົ້າ, ຈັບດອກມົນທາລົບໄປ ເພາະດອກໄມ້ປະເພດນີ້ມີຢູ່ສະຫວັນເທົ່ານັ້ນ. ພະມະຫາກັດສະປະເຫັນກໍເລີຍຖາມ, ຖາມວ່າເພິ່ນບໍ່ຮູ້ບໍ່ ພະມະຫາກັດສະປະ? ໂອ້ຍ ເພິ່ນມີອະນາຄະຕັງສະຍານ, ມີທິບພະຈັກຂຸ ແມ່ນບໍ່? ມີທິບພະໂສຕາ ເພິ່ນຮູ້ນັ້ນແຫຼະ, ແຕ່ຢາກບຳບັດຄວາມໂສກຂອງລູກສິດຜູ້ຍັງບໍ່ສິ້ນອາສະວະ. ກໍເລີຍຖາມອາຊີວົກນັ້ນວ່າ ເຈົ້າຮູ້ຂ່າວພະສາສະດາຂອງເຮົາບໍ່? ລາວກໍບອກວ່າ ຮູ້, ນີ້ດອກມົນທາລົບນີ້ ຂ້ອຍນຳມາຈາກສະຖານທີ່ປະລິນິບພານ ຈະຖວາຍພະເພີງຂອງພະສະມະນະໂຄດົມນັ້ນແຫຼະ ວ່າຊັ້ນ. ພວກພິກຂຸທັງຫຼາຍໄດ້ຍິນ ຮ້ອງໄຫ້ເສຍໃຈ ຮ້ອງໄຫ້ເສຍໃຈ. ຜູ້ທີ່ຍັງເປັນປຸຖຸຊົນຫັ້ນນະ. ຜູ້ທີ່ເປັນພະອະລິຍະເຈົ້າ ເປັນພະອະລະຫັນ ປົງສັງເວດ. ໂອ້ຍເນາະ ຂະໜາດພະສຳມາສຳພຸດທະເຈົ້າ ຜູ້ເປັນດວງຕາຂອງໂລກ ຜູ້ຍິ່ງໃຫຍ່ທີ່ສຸດໃນໂລກ ຜູ້ສົມບູນດ້ວຍມະຫາບາລະມີແລ້ວ ຍັງຕ້ອງມີທີ່ສຸດຄືການຕາຍເນາະ. ສັງຂານທັງຫຼາຍທັງປວງບໍ່ທ່ຽງເນາະ ມີຄວາມເສື່ອມສິ້ນໄປເປັນທຳມະດາ ເກີດຂຶ້ນແລ້ວກໍດັບໄປແບບນີ້ແຫຼະເນາະ. ການເຂົ້າໄປລະງັບສັງຂານເສຍໄດ້ເປັນສຸກຢ່າງຍິ່ງ. ເຂົາກໍປົງສັງເວດສຳລັບພະພິກຂຸທີ່ເພິ່ນມີສຸດຕະແລ້ວ ທີ່ເພິ່ນເຂົ້າໃຈແລ້ວ ປາສະຈາກກິເລດອາສະວະແລ້ວ. ສ່ວນພິກຂຸປຸຖຸຊົນກໍໄຫ້ກິ້ງຢູ່ແມ່ນ ບໍ່ແມ່ນໄຫ້ທຳມະດາເດ້ ແຮງກວ່າໄອ້ຈົວກິມຊຸງມື້ເຊົ້ານີ້ ໄຫ້ກິ້ງຢູ່. ມີຫຼວງຕາອົງໜຶ່ງ ຊື່ວ່າ ສຸພັດທະວຸດທິ ບວດຕອນເຖົ້າ. ເພິ່ນນີ້ນະ ເວົ້າອອກມາເລີຍ ທ່ານທັງຫຼາຍ ຊິຮ້ອງໄຫ້ເສຍໃຈເຮັດຫຍັງ? ຕາຍໄດ້ກໍດີແລ້ວ ພະສະມະນະໂຄດົມຫັ້ນນະ. ເບິ່ງແມ້ຕອນເພິ່ນຍັງຢູ່ ຈູ້ຈີ້ຈຸກຈິກກັບພວກເຮົາຫຼາຍ. ອັນນີ້ກໍບໍ່ຄວນເດີ ອັນນີ້ຄວນເດີ ອັນນີ້ເຮັດບໍ່ໄດ້ເດີ ອັນນັ້ນຈັ່ງເຮັດໄດ້ເດີ ຄວບຄຸມເຮົາໂພດ. ເຫັນບໍ່? ບວດໃນສາສະໜາຂອງເພິ່ນ ອາໄສຈີວອນ ບິນທະບາດ ເສນາສະນະ ຄີລະນະບໍລິຂານຂອງເພິ່ນລ້ຽງຊີບ ໄດ້ຮັບການສັກກາລະເຄົາລົບນັບຖືບູຊາຈາກຄະລືຫັດ ຈາກເທວະດາມະນຸດທັງຫຼາຍ ກໍຍ້ອນເພິ່ນ. ແຕ່ຄວາມກະຕັນຍູຮູ້ຄຸນບໍ່ມີເລີຍ. ຄັນຜູ້ໃດກໍຕາມ ເວົ້າລຳຄານ ລຳຄານທຳມະວິໄນພະພຸດທະເຈົ້າສອນ ເຫັນສິກຂາບົດທີ່ພະພຸດທະເຈົ້າບັນຍັດວ່າເປັນຂອງທີ່ໜ້າຈຸກຈິກ ໜ້າລຳຄານ ຜູ້ນັ້ນກໍຄືລູກສິດຂອງສຸພັດທະວຸດທິຜູ້ນີ້ແຫຼະ. ພວກເຮົາຢ່າໃຫ້ເປັນແບບນັ້ນເດີ. ຄູບາອາຈານຈູ້ຈີ້ຈຸກຈິກກັບເຮົາ ເຮົາຢ່າຄິດແບບນັ້ນເດີ. ເພາະເພິ່ນຢາກໃຫ້ເຮົານີ້ເປັນຄົນທີ່ດີ ມີລະບຽບທ່ຽງຕົງຂຶ້ນ. ເພິ່ນຍັງຮັກເຮົາ. ຄັນເພິ່ນບໍ່ຮັກເຮົາ ໂອ້ຍ ເພິ່ນຊິໄປເວົ້ານຳເຮົາເຮັດຫຍັງ? ຊິເປັນຊິຕາຍກໍເລື່ອງຂອງເຈົ້າ ແມ່ນບໍ່? ເພິ່ນຍັງຈູ້ຈີ້ຈຸກຈິກ ຍັງບອກກ່າວ ຍັງແນະນຳ ສະແດງວ່າເພິ່ນນັ້ນດີ. ອັນນີ້ນີ້ ສຸພັດທະວຸດທິຄົນນີ້ເຂົາບໍ່ຄິດຈັ່ງຊັ້ນນະ. ພະມະຫາກັດສະປະໄດ້ຍິນ ໂອ້ ຂະໜາດພະພຸດທະເຈົ້າຫາກໍຕາຍຍັງສ່ຳນີ້ ຕໍ່ໄປຊິສ່ຳໃດເດ້? ເອົາລະ ຫຼັງຈາກພະພຸດທະເຈົ້າຕາຍແລ້ວ ຫຼັງຈາກຖວາຍພະເພີງຮຽບຮ້ອຍແລ້ວ ຂ້ອຍຈະຕ້ອງລວບລວມພະພິກຂຸນີ້ ສັງຄາຍະນາທຳມະວິໄນ ໃຫ້ເປັນໝວດໝູ່ ບໍ່ລະແມ່ນແລ້ວແຫຼະນີ້ນະ. ເບິ່ງດູນີ້ ສາວົກຄິດແນວນີ້ໄດ້ຈັ່ງໃດພຸ້ນນະ? ເປັນຫຍັງເພິ່ນຈຶ່ງຄິດແບບນີ້? ພໍ່ຕູ້ນີ້ ຫຼວງພໍ່ອົງນີ້ ສະໄໝກ່ອນພະພຸດທະເຈົ້າໄປເມືອງຂອງເພິ່ນ ເພິ່ນກໍໄປຊັກຊວນລູກເພິ່ນເປັນສາມະເນນເນາະ, ຊັກຊວນລູກເພິ່ນນີ້ໄປຊັກຊວນຊາວບ້ານ. ພະພຸດທະເຈົ້າຈະມາ ພະສົງຈະມາ ມາພວກເຈົ້າມາເດີ ພວກເຈົ້າເອົາອາຫານຫວານຄາວມາ ໄປລ່ຽໄລ ເວົ້າງ່າຍກັນແລ້ວກັນ ໄປລ່ຽໄລຊາວບ້ານນັ້ນນະແມ່ມອນ. ໂອ້ ບັດນີ້ຊາວບ້ານກໍຕຽມເຂົ້າຕົ້ມເຂົ້າໜົມມາ ລາວກໍຮັບຈ້າງຕັດຜົມພ້ອມ ລາວເປັນຊ່າງຕັດຜົມເກົ່າເນາະ ລາວກໍໄປຕັດຜົມໄປເຮັດຫຍັງໃຫ້ເຂົາ ແລ້ວເຂົາກໍເອົາອາຫານຫວານຄາວມາ ກໍນ້ອມເຂົ້າຕົ້ມມາຖວາຍພຸດທະເຈົ້າ. ພຸດທະເຈົ້າກໍເລີຍຖາມວ່າ ເອົາມາແຕ່ໃສນີ້ນະ? ລາວກໍເລີຍບອກເລື່ອງລາວທັງໝົດວ່າ ຂ້ານ້ອຍໄດ້ໄປຊັກຊວນອວນຕ້ານຍາດໂຍມ ພາລູກພາເຕົ້າ ພາສາມະເນນເຫຼົ່ານີ້ແຫຼະ ໄປຊັກຊວນຊາວບ້ານມາເຮັດ. ໂມຄະບຸລຸດເລີຍ ພຸດທະເຈົ້າກໍຕຳໜິ ການກະທຳຂອງເຈົ້າບໍ່ເໝາະບໍ່ສົມ ບໍ່ຄວນໃຊ້ບໍ່ໄດ້ ບໍ່ແມ່ນກິດຂອງສະມະນະ ບໍ່ຄວນກະທຳ. ໄປລ່ຽໄລຊາວບ້ານໄດ້ຈັ່ງໃດ ເພິ່ນວ່າ ໄປລ່ຽໄລບໍ່ໄດ້ເດ້ແມ່ອອກ. ຄັນຊັ້ນເວລາຄູບາອາຈານຢາກຈະບອກບຸນຍາດໂຍມນີ້ ກໍຕ້ອງບອກໄດ້ແຄ່ວ່າ ເພິ່ນຊິມີງານເດີ ຜູ້ໃດຕ້ອງການບຸນກໍເອົາເດີ ຢ່າໄປບອກເອົາເຂົ້າມາເທົ່ານີ້ ເອົານ້ຳມາສ່ຳນັ້ນເດ້ ມາຮ່ວມກັນເຮັດແບບນີ້ແບບນັ້ນເດ້ ບໍ່ເໝາະບໍ່ສົມຄວນເດ້ ພຸດທະເຈົ້າຕຳໜິເດ້ ພຸດທະເຈົ້າຕຳໜິເນາະ. ບໍ່ຕ້ອງເວົ້າເຖິງຮອດເງິນຮອດຄຳດອກ ຂະໜາດໄປຊັກຊວນໃຫ້ເອົາອາຫານຫວານຄາວມາກໍຍັງຕຳໜິແລ້ວນະ. ລາວກໍເລີຍຜູກໃຈເຈັບ ຜູກໂກດມາ ຜູກໂກດພະພຸດທະເຈົ້າຫັ້ນນະ. ພຸດທະເຈົ້າກໍຫ້າມອີກວ່າ ບຸກຄົນຜູ້ເຄີຍເປັນຊ່າງຕັດຜົມ ຫ້າມຖືມີດໂກນ ບາດນີ້ ຫ້າມຖືມີດທີ່ຈະມາໂກນຜົມເລີຍ ຫ້າມຖືມີດໂກນມີດຕັດບໍ່ໄດ້ ເພິ່ນນີ້ນະ ຄັນເຄີຍເປັນຊ່າງຕັດຜົມເກົ່ານີ້ນະ. ລາວກໍຜູກໃຈເຈັບຈົນມື້ສຸດທ້າຍລາວກໍມາເວົ້າແນວນີ້. ພະມະຫາກັດສະປະຟ້າວເດີນທາງໄປ ແລ້ວກໍຈະບໍ່ເວົ້າຄວາມພິດສະດານໃນການ ຕອນທີ່ເພິ່ນຖວາຍພະເພີງເນາະ. ຄຳພິດສະດານເພິ່ນກໍບອກວ່າ ພະບາດຂອງພະພຸດທະເຈົ້ານີ້ອອກມາເດໃສ່ພະມະຫາກັດສະປະອີ່ຫຍັງເລີຍ ເພິ່ນກໍວ່າໄປປະມານນັ້ນ ແລະ ເພີງກໍໄໝ້ຂຶ້ນ ໄໝ້ສະລີລະສັງຂານຂອງພະພຸດທະເຈົ້າ ເຫຼືອຕັ້ງແຕ່ກະດູກ. ເຈົ້າມາລະກະສັດຢູ່ເມືອງກຸສິນາລານີ້ນະ ກໍຄິດວ່າຈະຫວງແຫນໄວ້ຜູ້ດຽວ. ພວກເຈົ້າອາຊາດສັດຕູບໍ ເຈົ້າສາກະຍະບໍ ເຈົ້າໂກລິຕະບໍ ເຈົ້າໂກລິຍະບໍ ຫຼືຫຍັງຕ່າງໆນີ້ນະ ກໍຍົກກອງທັບມາສູ່ຂໍ ເອົາທູດມາຂໍແລ້ວບໍ່ໃຫ້ ຍົກກອງທັບມາເລີຍ ຊິມາຕີເອົາ. ຈົນໂທນະພາມໄດ້ມາຫ້າມປາມວ່າໃຫ້ແບ່ງກັນ ກໍເລີຍແບ່ງອອກມາເປັນເຈັດສ່ວນແປດສ່ວນເນາະ ແລ້ວຈັ່ງຄ່ອຍແຈກຢາຍໄປແຕ່ລະເມືອງ ໃຫ້ເຮັດບ່ອນບູຊາໄວ້. ບ່ອນທີ່ເຮົາໄປມາມື້ກີ້ນີ້ ຄືບ່ອນຖວາຍເພີງຂອງພະອົງກໍຢູ່ນີ້. ຫຼັງຈາກນັ້ນພະມະຫາກັດສະປະກໍຄັດເລືອກພະພິກຂຸ ຈາກພິກຂຸເປັນແສນ ເອົາແຄ່ 500 ອົງ. 500 ອົງກໍຕ້ອງເຖິງພ້ອມດ້ວຍປະຕິສຳພິທາພ້ອມ ເປັນອະລະຫັນເຖິງພ້ອມດ້ວຍປະຕິສຳພິທາ ຊົງພະໄຕປິດົກນຳຈັ່ງເອົາ ເພື່ອຈະສັງຄາຍະນາ. ສຸດທ້າຍແລ້ວກໍເຮັດສັງຄາຍະນາຈົນສຳເລັດຢູ່ເມືອງລາຊະຄຶພຸ້ນ. ແຕ່ວ່າພວກອາຈານຈະບໍ່ໄດ້ໄປນຳ ເພາະແມ່ອອກກໍຕ້ອງໄປເອງ. ຖ້ຳສັດຕະບັນຄູຫາ ບ່ອນເຮັດສັງຄາຍະນາ, ພູເຂົາຄິດຊະກູດທີ່ພະອົງເຄີຍອາໄສຢູ່, ວັດເວລຸວັນ ບ່ອນສະແດງໂອວາທະປາຕິໂມກຄັ້ງແລກ ກໍໃຫ້ພວກນັ້ນໄປ ຫຼືວ່າເມືອງນາລັນທາ ອັນເປັນສະຖານທີ່ທີ່ພະສາລີບຸດເກີດ ແລະກະຕາຍຢູ່ຫັ້ນ ເປັນມະຫາວິທະຍາໄລສົງທີ່ໃຫຍ່ທີ່ສຸດໃນໂລກຢູ່ຫັ້ນ ກໍໃຫ້ພວກຍາດໂຍມໄດ້ໄປທັດສະນາ ແລະກະໃຫ້ນຶກເຖິງຄຸນຂອງພະພຸດ ພະທຳ ພະສົງ, ນຶກເຖິງຄຸນຂອງປຸບພະຊົນທີ່ເພິ່ນຮັກສາໄມເຮົາ ໃຫ້ຈະເລີນກຸສົນ ແລະກະອຸທິດສ່ວນກຸສົນໄປ. ພວກອາຈານກໍຈະໄດ້ຍ່າງໄປຕາມລຳດັບເນາະ. ອັນນີ້ກໍຍົກເລື່ອງລາວຂຶ້ນມາເວົ້າ ກະຢາກໃຫ້ຍາດໂຍມໄດ້ພູມໃຈວ່າ ການທີ່ພວກເຮົາໄດ້ນຳຮອຍຂອງພະພຸດທະເຈົ້າມາຮອດນີ້ນີ້ນະ ເປັນສິ່ງທີ່ເຮັດໄດ້ຍາກ ແຕ່ພວກເຮົາກໍໄດ້ເຮັດແລ້ວ. ມີຄົນຈຳນວນຫຼາຍຢາກຈະເຮັດແບບນີ້ ແຕ່ບໍ່ມີໂອກາດ ເງື່ອນໄຂບໍ່ໃຫ້. ບາງຄົນມີເງິນແຕ່ບໍ່ມີສັດທາ ບໍ່ມີເວລາ. ບາງຄົນມີເວລາແຕ່ບໍ່ມີເງິນ ບໍ່ມີສັດທາ. ບາງຄົນມີສັດທາ ມີເວລາ ແຕ່ບໍ່ມີເງິນ. ໄອ້ສາມຢ່າງນີ້ນະ ມັນບໍ່ໃຫ້ນີ້ນະ ເນາະ. ແທ້ໆ ພວກເຮົາຕ້ອງມີສັດທານຳ ມີເງິນພໍຢູ່ເດ້ ມັນຈຶ່ງມາໄດ້ ແລ້ວກະມີເວລານຳ. ຄວາມຈິງນີ້ ເວລາມີສ່ຳກັນ 24 ຊົ່ວໂມງຕໍ່ມື້ໝົດ. ເດືອນໜຶ່ງມີ 30 ມື້ 10 ມື້ສ່ຳກັນ, ປີໜຶ່ງມີ 360 ມື້ສ່ຳກັນ. ແຕ່ວ່າເວລາທີ່ຈະເສຍສະຫຼະໄດ້ນີ້ ມັນບໍ່ມີດຽວນີ້ ເພາະເຮົາເຫັນປະໂຫຍດໃນການລ້ຽງຊີບຄອບຄົວ ທຸລະກິດການງານນັ້ນ ເຮົາກໍເລີຍຕ້ອງໄປເຮັດສິ່ງນັ້ນ. ແຕ່ພວກເຮົານີ້ເຫັນປະໂຫຍດໃນການມາຕາມຮອຍຂອງພະພຸດທະເຈົ້າ. ຖາມວ່າເຮົາມີວຽກບໍ່? ມີ. ມີບໍ່ແມ່ອອກ ອັນນີ້ມີວຽກບໍ່? ຫຼາຍເນາະ. ເພາະສົງຄາມກໍມີ ຜູ້ໃດກໍມີແຫຼະ ແຕ່ວ່າເຮົາເສຍສະຫຼະມາໄດ້ ສະແດງວ່າເຮົາມີສັດທາ. ສັດທາຂອງເຮົານີ້ ນີ້ແຫຼະສັດທາເປັນໂຕນຳ. ພະພຸດທະເຈົ້າກໍເລີຍບອກວ່າ ສັດທາສາທຸປະຕິດຖິຕາ ສັດທາຕັ້ງໝັ້ນແລ້ວ ເຮັດປະໂຫຍດທັງຫຼາຍໃຫ້ສຳເລັດ. ສຳເລັດປະໂຫຍດເລີຍ ສີ່ສັງເວດທີ່ພະອົງບອກໃຫ້ມາເດີ ເຮົາມາແລ້ວ ຄົບແລ້ວ. ເອົາລະເນາະ ມື້ນີ້ກໍຄົງຈະພໍສົມຄວນແລ້ວລະ. ອະນຸໂມທະນາບຸນນຳຄູບາອາຈານ ພະສົງສາມະເນນ ຕະຫຼອດເຖິງຍາດໂຍມໝົດສູ່ຄູ່ສູ່ຄົນ. ຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍໄວໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.